ບາຍດີທຸກຄົນເດີ, ມື້ນີ້ກໍເອີ້ນວ່າເປັນມື້ພັກຜ່ອນຂອງໃຜຫຼາຍໆຄົນເນາະ. ມື້ນີ້ກໍເປັນວັນທີ 14 ຊຶ່ງວ່າມື້ເຊົ້ານີ້ ຫວ່າງກີ້ນີ້ເນາະ ນຸດເອງໄດ້ເທຣດປັນພອດໄປ ໄດ້ກຳໄລມາຢູ່4 ດອນ. ຕອນນີ້ມີງົບຍັງເຫຼືອຢູ່ປະມານ18 ດອນ. ດຽວມື້ນີ້ນຸດເອງຈະມາແບ່ງປັນເທັກນິກທີ່ນຸດເອງໃຊ້ເທຣດຢູ່ເປັນປະຈຳ. ຊຶ່ງວ່າຕະຫຼາດໂຊນນີ້ ກ່ອນທີ່ເຮົາຈະເຂົ້າເທຣດ ເຮົາຕ້ອງເບິ່ງພາບລວມ ແລ້ວກະແນວໂນ້ມຂອງຕະຫຼາດໃຫ້ອອກກ່ອນ. ສຳລັບອໍເດີນີ້ ນຸດເອງຈະເຊລບາດໜຶ່ງ. ສາເຫດທີ່ເຊລເນາະ ສັງເກດເບິ່ງວ່າຕະຫຼາດພາບລວມທີ່ຜ່ານມາ ເຫັນບໍ່ ມັນເປັນເທຣນຂາລົງລົງມາເລີຍ ແລ້ວກະມີບາງຈັງຫວະທີ່ລາວພັກໂຕ, ຫວ່າງທີ່ລາວພັກໂຕ ລາວຈະກົດໂຕລົງເລື້ອຍໆເນາະ ຈະບໍ່ໄດ້ເຮັດຫາຍໃໝ່ເລີຍ. ນີ້ຄືການກົດໂຕຂອງລາວ. ແຕ່ວ່າໃນໂຊນນີ້ ລາວຈະເປັນໂຊນທີ່ແບບວ່າຄ່ອນຂ້າງຈະຜັນຜວນໜ້ອຍໜຶ່ງເນາະ, ອາດຈະມີແຮງຊື້ເຂົ້າມາແຊກແຊງເປັນບາງຈັງຫວະ. ສະນັ້ນ ເຮົາທີ່ເປັນສາຍເທຣດສັ້ນ ເຮົາກໍຕ້ອງໄດ້ຫຼີກລ່ຽງ ຫຼື ລະມັດລະວັງການອອກອໍເດີແບບຕິດຕໍ່ກັນ. ເຮົາຈະຫາຈັງຫວະເຂົ້າອໍເດີເອົາ. ສາເຫດທີ່ນຸດເຂົ້າເຊລໃນໜ້າອໍເດີນີ້ກໍຄື ສັງເກດເຫັນວ່າມີແຮງຂາຍເຂົ້າມາຫຼາຍເນາະໃນໂຊນນີ້. ແຮງຂາຍສາມາດກືນກິນແຮງຊື້ໄປທຸກແທ່ງເລີຍໃນອະດີດທີ່ຜ່ານມາໃນໂຊນນີ້. ແທ່ງນີ້ແທ່ງລໍຖ້າ ສັງເກດເຫັນໄດ້ຊັດເຈນເລີຍວ່າຈະບໍ່ມີແຮງຊື້ ແລະ ບໍ່ມີແຮງຂາຍ, ຕະຫຼາດຢຸດນິ່ງ. ຖ້າຫາກວ່າອາການເປັນແບບນີ້ແມ່ນ ສ່ວນໂຕແມ່ນນຸດເອງຈະບໍ່ເຂົ້າເທຣດເລີຍ. ທີ່ຈິງນະທຸກຄົນ ວິນເຣດນຸດບໍ່ໄດ້ຄ່ອຍສູງ, ນຸດໃຊ້ຫຼັກການບໍລິຫານທຶນ ຫຼື ການເດີນເງິນແບບຄູນເງິນ ຊຶ່ງມັນກະມີຄວາມສ່ຽງນັ້ນແຫຼະເນາະ. ໂອເຄ ອໍເດີນີ້ເຊລຕໍ່. ອຸ້ຍ ນິນຈາເຊລໄດ້ບໍ່? ໂອເຄ ເຊລໄດ້ເນາະ ເນັດຊ້າໆ. ນຸດເຊລເນື່ອງຈາກວ່າມັນມີແຮງຂາຍທີ່ກົດໂຕກັບລົງມາຄືນເນາະ ແລະ ສາມາດກືນກິນແຮງຊື້ໄປໄດ້ທັງໝົດເລີຍ. ສະນັ້ນ ອໍເດີນີ້ນຸດເລືອກທີ່ຈະເຊລ ແລະ ໂດຍລວມ ພາບລວມກັບຕະຫຼາດເນາະ ກະເປັນແນວໂນ້ມຂອງເທຣນຂາລົງນັ້ນ. ໂອເຄ ຖືວ່າປິດກຳໄລໄປງາມໆເນາະ. ສຳລັບເຊົ້ານີ້ນຸດກະຈະພັກເທຣດແຕ່ຊ່ຳນີ້ແຫຼະ. ສຳລັບມື້ນີ້ກະກຳໄລໄປຢູ່12 ດອນ 12 ດອນກະຫຼາຍໄດ໋ເນາະ ກະ300,000 ປາຍລະ. ນີ້ນຸດເອງຍັງບໍ່ທັນໄດ້ມີແຜນທີ່ຈະໄປໃສ ບໍ່ແນ່ໃຈວ່າທຸກຄົນມີແຜນໄປໃສບໍ່. ອຸ້ຍ ອໍເດີນີ້ງາມຢູ່ໃດ໋ ອໍເດີນີ້ ເຊລກ່ອນ ເຊລກ່ອນ. ໂອເຄ ອໍເດີນີ້ຂໍເຊລອີກບາດໜຶ່ງ. ທີແລກວ່າຈະຢຸດ ດຽວຂໍເຊລອີກບາດໜຶ່ງ. ແຕ່ຕາມຈິງເນາະ ເຮົາຄວນຢຸດ ແຕ່ວ່າອໍເດີນີ້ນຸດເອງແມ່ນໄດ້ຜ່ອນເງິນລົງ ແຮງຂາຍ ເຫັນບໍ່? ຂາຍ ຂາຍ ຂາຍ. ນຸດມອງວ່າມີໂອກາດທີ່ຈະດັນລົງມາຕໍ່ໄດ້ເນາະ ເພາະວ່າແຮງຂາຍເລີ່ມເຂົ້າມາມະຫາສານລະໃນໂຊນນີ້. ໂອເຄ ມາເບິ່ງນຳກັນວ່າອໍເດີນີ້ຈະປິດເຊລໃຫ້ນຸດເອງງາມໆໄດ້ບໍ່? ສາມ ສອງ ໜຶ່ງ ໂອເຄ ສວຍເລີຍ. ນີ້ເນາະ ງາມໆເລີຍ. ເຮົາຍັງສາມາດເຊລຕໍ່ໄດ້ໃດ໋ ແຕ່ວ່ານຸດເອງແມ່ນຮອດເປົ້າລະ ຈະພັກເທຣດແຕ່ຊ່ຳນີ້ລະເນາະ. ຖ້າເຮົາໄປຕໍ່ນີ້ມັນຈະເກີດຄວາມໂລບ ແລ້ວກໍບໍ່ຮູ້ຈັກພໍຈັກເທື່ອເນາະ. ສະນັ້ນເຮົາຕ້ອງມີວິໄນແບບເຂັ້ມງວດ ຖືວ່າເທຣດແບບພໍພຽງນຸດເອງນີ້.